ພູມເອີຍ ຫົກຂັນ ກ້ອນດິນປັ້ນເຄື່ອນໄຫວໃຫ້ໜ້າຫົວ ຫຼົງຍຶດຖືຮ່າງກາຍ ໝາຍວ່າຕົວ ເພາະຫຼົງມົວບໍ່ໄດ້ຄິດອະນິດຈັງ. ຮູບນີ້ເປັນພຽງລາກທາດປະຊຸມ ລວມເປັນກຸ່ມໃຍເຍື່ອ ມີເນື້ອໜັງ ຫຸ້ມກະດູກ ຜູກດ້ວຍເອັນ ເຊັ່ນເຮືອນຮັງ. ຮູບເພພັງຮ້າງລົງ ປົງໃຈເອີຍ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມມະຄູຂອງມະນຸດ ແລະ ເທວະດາທັງຫຼາຍ. ຂໍນອບນ້ອມແດ່ພະທຳ ອັນພະຜູ້ມີພະພາກເຈົ້າໄດ້ຕັດສະແດງໄວ້ດີແລ້ວ. ຂໍນອບນ້ອມແດ່ພະສົງ ຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ເປັນປາດ, ຜູ້ສະຫຼາດ, ຜູ້ຮູ້ທັງຫຼາຍ. ຖວາຍຄວາມເຄົາລົບອາຈານໃຫຍ່ຖາວອນ ຕາພອນປະເສີດ ພ້ອມດ້ວຍຄະນະສົງທຸກຮູບທຸກອົງ ທີ່ໄດ້ເມດຕາເປັນພະພິທີທຳ. ຖວາຍຄວາມເຄົາລົບນະທ່ານຄຳສຸກ ພະອາຈານມະຫາໄມ ຜູ້ເປັນເຈົ້າພາບ ພ້ອມດ້ວຍຈະເລີນພອນຈະເລີນທຳມາຍັງເຈົ້າສັດທາທັງຫຼາຍທຸກທ່ານ ທີ່ໄດ້ຫຼອມລວມກຸສົນ ແລະ ເຈດຕະນາ ຫຼອມລວມສັດທາອັນເປັນບຸນ ມາຢູ່ລວມກັນເພື່ອບຳເພັນກຸສົນ ອຸທິດຖວາຍບູຊາຄຸນພະອາຈານມະຫາພູສະຫວັນ ພັນທະບູລີ ຢູ່ ນະ ສະຖານທີ່ແຫ່ງນີ້. ຂໍໃຫ້ທຸກທ່ານໄດ້ວາງມືລົງໄວ້ທີ່ຕັກ ເພື່ອຜ່ອນຄາຍຄວາມອິດເມື່ອຍໃນທາດໃນຂັນ, ຕັ້ງໃຈຟັງດ້ວຍຈິດອັນເປັນບຸນອັນເປັນກຸສົນ, ຟັງດ້ວຍຄວາມສະຫງົບພາຍໃນຈິດໃຈ. ມື້ນີ້ເຮົາທ່ານທັງຫຼາຍມາລວມກັນ ນະ ສະຖານທີ່ແຫ່ງນີ້ ເພື່ອມາເຮັດໜ້າທີ່ ອັນທີໜຶ່ງກໍຄືຄວາມເປັນພຸດທະມາມະກະ, ອັນທີສອງກໍຄືດ້ວຍຄວາມເປັນຜູ້ເຫຼື້ອມໃສໃນພະວັນພຸດທະສາສະໜາ ເຊິ່ງເປັນໜຶ່ງໃນບໍລິສັດທັງສີ່ໃນພຸດທະສາສະໜາ. ບໍລິສັດທັງສີ່ບໍ່ສາມາດຕັດອອກຈາກກັນໄດ້, ບໍ່ວ່າຈະເປັນພະສົງກໍດີ, ສາມະເນນກໍດີ, ພໍ່ອອກກໍດີ, ແມ່ອອກກໍດີ. ເພາະສະນັ້ນ ເສົາຄ້ຳທັງສີ່ ເປັນເສົາໄມ້, ເປັນເສົາແກ່ນທີ່ສຳຄັນ ທີ່ຈະຂັບເຄື່ອນພະສາສະໜາໃຫ້ມີຄວາມກ້ານກຸ້ງຮຸ່ງເຮືອງສືບໄປ. ອີກອັນໜຶ່ງ, ເຮົາມາບຳເພັນກຸສົນ ນະ ສະຖານທີ່ແຫ່ງນີ້ ເພື່ອປົງສັງເວດທຳ. ຄຳວ່າປົງສັງເວດທຳໃນທີ່ນີ້ ໃນພາສາທຳກໍຄືພິຈາລະນາໃຫ້ເຫັນຄວາມບໍ່ທ່ຽງ. ຄັນພາສາຄົນທົ່ວໄປ ກໍຄືເກີດຄວາມສົງສານພາຍໃນຈິດໃຈ. ບາງທີກໍມີຄຳອຸທານວ່າ ເປັນຫຍັງຄືມາໜ້ອຍແທ້? ເປັນຫຍັງຄືໄປໄວແທ້? ເຫັນກັນຢູ່ມື້ເຊົ້າ ມື້ເພນໄປແລ້ວ, ເຫັນກັນຢູ່ມື້ເພນ ຕອນບ່າຍໄປປະກັນ ຫຼືວ່າເຫັນກັນຢູ່ຕອນບ່າຍ ຕອນຄ່ຳໄປແລ້ວ. ອັນນີ້ເຮົາມາປົງສັງເວດ. ນອກຈາກປົງສັງເວດ, ການທີ່ເຮົາໄດ້ຟັງພໍ່ແມ່ຄູບາອາຈານເພິ່ນສູດ, ສູດໃນແຕ່ລະມື້ ໂດຍສູດກຸສະລາກໍດີ, ກຸສະລາມາຕິກາ ຫຼື ພິຈາລະນາ, ທັງເບິດທັງຫຼາຍທັງປວງ ກໍບອກເຮົາທ່ານທັງຫຼາຍວ່າ ເມື່ອເຮົາທ່ານທັງຫຼາຍໄດ້ວຽນມາສູ່ຄວາມເປັນມະນຸດ ໃນພະພຸດທະສາສະໜາ, ສິ່ງທີ່ເຮົາທ່ານທັງຫຼາຍຕ້ອງໄດ້ສະສົມ, ໄດ້ກະທຳ, ນັ້ນກໍຄືບຸນກຸສົນ. ສິ່ງທີ່ເຮົາທ່ານທັງຫຼາຍຄວນລະ ກໍຄືອະກຸສົນ, ກໍຄືບາບທັງຫຼາຍ. ບໍ່ວ່າຈະເປັນບາບອັນໃດກໍຕາມ ທີ່ມັນເຮັດໃຫ້ເຮົາວຽນໄປວຽນມາແລ້ວຕ້ອງໄປສູ່ອະບາຍ ທຸກຄະຕິວິນິບາດ, ອັນນີ້ເຮົາຕ້ອງລະ. ພະສາລີບຸດໄດ້ຍົກເອົາ ສາລາສູດມາສະແດງແກ່ພຸດທະສາສະນິກະຊົນ ໂດຍຍົກເອົາຄຳສອນຂອງພະບໍລົມສາສະດາສຳມາສຳພຸດທະເຈົ້າຂຶ້ນມາສະແດງ. ເພິ່ນສະແດງໄວ້ຢູ່ສອງຂໍ້. ຂໍ້ທີໜຶ່ງ ຊີວິດຂອງເຮົາທ່ານທັງຫຼາຍນີ້ ໜ້ອຍອີ່ຫຼີ. ເປັນຫຍັງຄືບອກວ່າໜ້ອຍອີ່ຫຼີ? ບໍ່ຮອດ 100 ປີ. ເຮົາຍັງເຫັນອາຈານໃຫຍ່ເພິ່ນອາຍຸບໍ່ເຖິງ 100 ປີ ຫຼືຈະເຖິງ 100 ປີ, ສຸດທ້າຍກໍຕ້ອງໄດ້ໄປດ້ວຍຄວາມຊະລາ. ຕົກໄປ ຫຼົ່ນໄປເໝືອນກັນກັບໃບໄມ້ ເໝືອນກັນກັບໝາກມ່ວງທີ່ມັນສຸກແລ້ວ. ອັນນີ້ເພິ່ນສະແດງໄວ້ໃນສາລາສູດວ່າ ຊີວິດນີ້ໜ້ອຍຫຼາຍ. ຖ້າເຮົາໄປທຽບໃສ່ອາຍຸຂອງເທວະດາຢູ່ໃນຊັ້ນຈາຕຸມ, 100 ປີຂອງມະນຸດເທົ່າກັບໜຶ່ງມື້ຂອງເຂົາເຈົ້າ. ເພາະສະນັ້ນນີ້ ຄາວດຽວ ບໍ່ມີຫຍັງຫຼາຍ. ເຮົາມາສັງເກດເບິ່ງ ເຮົາຕື່ນຂຶ້ນມາ ມືນຕາຂຶ້ນມາ ບໍ່ທັນໄດ້ເຮັດອີ່ຫຍັງຫຼາຍ ຄ່ຳແລ້ວ, ມາຮອດປັດຈຸບັນຄ່ຳແລ້ວ. ເຮົາສາມາດຜ່ານເວລາຕ່າງໆ ໃນການຂັບເຄື່ອນວຽກງານຕ່າງໆ ມາຈົນເຖິງໃນປັດຈຸບັນ ກໍຖືວ່າເປັນບຸນເປັນກຸສົນຢ່າງຍິ່ງ. ຍິ່ງໄປກວ່ານັ້ນ, ຍິ່ງໄປກວ່າຫັ້ນ ເຮົາໄດ້ບຳເພັນກຸສົນ, ບໍ່ວ່າຈະເປັນບຸນນ້ອຍບຸນໃຫຍ່ ບຸນອັນໃດກໍຕາມ ທີ່ເຮົາໄດ້ບຳເພັນ ທີ່ຕື່ນມາເຮົາໄດ້ໃສ່ບາດ, ເຮົາໄດ້ຖວາຍທານ, ເຮົາໄດ້ຄ້ຳຈັງຫັນແດ່ພະສົງອົງຄະເຈົ້າ, ພະສົງອົງເນນ ຫຼືວ່າເຮົາໄດ້ເຮັດບຸນກັບຄົນທຸກຄົນຍາກໃນສ່ວນໃດກໍຕາມ, ນີ້ຄືສິ່ງທີ່ຈະເປັນບຸນເປັນກຸສົນໃຫ້ເຮົາມີກຳລັງທີ່ຈະເຮັດໃຫ້ທາດຂັນຂອງເຮົາມີຄວາມສົມບູນ, ມີຄວາມເຂັ້ມແຂງພາຍໃນຈິດ. ເພາະສະນັ້ນນີ້ ພະສາລີບຸດເພິ່ນສະແດງ ເພິ່ນຍັງບອກວ່າ ອາຍຸຂອງເຮົານີ້ມັນໜ້ອຍ, ໜ້ອຍຫຼາຍ. 100 ປີຂອງເຮົາເທົ່າກັບໜຶ່ງມື້ຂອງເຂົາເຈົ້າ. ແລະ ຊີວິດຂອງເຮົານີ້ ນອກຈາກໜ້ອຍແລ້ວ, ນອກຈາກມັນໜ້ອຍແລ້ວ ມັນຍັງໄປໄວ. ເພິ່ນໄລ່ມາຕັ້ງແຕ່ເຂົ້າມາປະຕິສົນທິ ພໍ່ແມ່ເກີດປະຕິກຂະ ເກີດມີຄວາມຮັກຕໍ່ກັນ, ຕົກລົງປົງໃຈແຕ່ງງານກັນ, ເມື່ອຢູ່ຮ່ວມກັນແລ້ວມີຄວາມສຳພັນທີ່ກ່ຽວຂ້ອງກັນ. ເມື່ອລູກມາປະຕິສົນທິຢູ່ໃນຄັນແລ້ວ ໄລ່ມາຕັ້ງແຕ່ເທົ່າກັບກັນກັບນ້ຳລ້າງເລືອດ ໄປຈົນຮອດມື້ໜຶ່ງ ສອງມື້ ສາມມື້ ໄປຈົນຮອດ 4 ອາທິດ 5 ອາທິດ ເດືອນໜຶ່ງ 2 ເດືອນ. ເພາະສະນັ້ນໃນຫັ້ນອາດຊິແຕກໄປໃນລະຫວ່າງທີ່ເຂົ້າມາປະຕິສົນທິ ມື້ໜຶ່ງ ສອງມື້ ສາມມື້ ເຮົາກໍບໍ່ຮູ້ໄດ້ ປີໜຶ່ງ. ເພາະສະນັ້ນນີ້ ຄວາມຕາຍນີ້ບໍ່ໄດ້ຈຳເພາະເຈາະຈົງ, ບໍ່ໄດ້ຈຳເພາະເຈາະຈົງວ່ານ້ອຍວ່າໃຫຍ່ ວ່າເຖົ້າວ່າແກ່. ຖ້າໄລ່ອາຍຸອາດຊິໄປຊ້າ, ຖ້າໄລ່ຄວາມບໍ່ທ່ຽງອາດຊິໄປໄວ. ອັນນີ້ເພິ່ນຈຶ່ງບອກວ່າ ຊີວິດນີ້ມັນໄວ, ມັນຄາວດຽວປຸບປັບມັນກໍໄປແລ້ວ. ເພາະສະນັ້ນນີ້ ມັນຈຶ່ງມີຄຳຖາມຕໍ່ວ່າຍັງຢູ່ ເຮົາຄວນທີ່ຈະປະຕິບັດຕົນເອງຈັ່ງໃດ? ການປະຕິບັດຕົນເອງຂອງເຮົາໃຫ້ມີຄ່າ. ນອກຈາກເວລາເຮົາມີໜ້ອຍແລ້ວ, ຊີວິດຂອງເຮົາຍັງມີຄ່າໜ້ອຍ. ເປັນຫຍັງເພິ່ນຄືບອກວ່າມີຄ່າໜ້ອຍ? ມີຄ່າໜ້ອຍໃນທີ່ນີ້ກໍຄື ຖ້າເຮົາໄປປຽບທຽບໃສ່ໃນຫຼາຍໆຈຸດທີ່ ໃນຫຼາຍໆສູດທີ່ພຸດທະອົງສະແດງໄວ້ໃນເລື່ອງກ່ຽວກັບຄວາມຕາຍກໍດີ, ຖ້າໄປເບິ່ງແລ້ວນີ້ ມັນໜ້ອຍອີ່ຫຼີ.